ຂ້ອຍຊິມາເວົ້າເນາະ ຄືຂ້ອຍໝາຍຮູກະປູໄວ້ນະ ບໍ່ຍັງ ຄົນຂຸດຈົນເບິດເລີຍ. ມື້ນັ້ນນະ ຂ້ອຍກ່ຽວເຂົ້າເນາະ ກ່ຽວເຂົ້າໄປແລ້ວຂ້ອຍກະແງະປາກຮູກະປູນະໄວ້ວ່າ ໝາຍໄວ້ວ່າມື້ໜ້າຊິໄປຂຸດເນາະ. ບັດມາຂຸດມື້ນີ້ນະ ຄົນຂຸດຈົນເບິດ ຈົນເກືອນເບິດ ຊຸເຈົ້າເອີຍ. ຄືຂ້ອຍຂຸດກະປູນີ້ ຂຸດຊົ່ວໂມງດຽວກະພໍແຈວແລ້ວເນາະ. ຂ້ອຍນະໄປສວນຫັ້ນນະ ໄປສວນກັບມາແລ້ວຂ້ອຍກະມາແວ່ຂຸດກະປູ. ພໍຂ້ອຍຂຸດກະປູພໍແຈວເນາະ ຂ້ອຍກະໂທບອກແມ່ຂ້ອຍວ່າ ເກັບຜັກຊີ ຜັກຂະມິກ ຜັກຫອມຢູ່ສວນມາແດ່ເດີ ມາແຈ່ວກະປູໃຫ້ກິນແດ່ເດີ. ຂ້ອຍວ່າ ກະມີມະເຂືອເນາະ ແມ່ຂ້ອຍເກັບມາ ມີມະເຂືອ ມີຜັກຊີ ມີຫອມເນາະ. ມາຂ້ອຍກະດັງໄຟໜຶ້ງເຂົ້າ ແລ້ວຂ້ອຍກະຍ່າງກະປູເນາະ ຍ່າງກະປູເສັດແລ້ວກະໃຫ້ແມ່ຂ້ອຍເປັນຄົນຕຳຄົນປຸງເນາະ. ຄືແບບວ່າ ໂອ້ ກິນກັບຜັກຂະມິກກັບຜັກຊີເນາະ ຄືຜັກຊີນີ້ຂ້ອຍກະມ້ວນໃສ່ມ້ວນໃສ່ເນາະ ຄືຂ້ອຍເປັນຄົນມັກກິນຜັກແຮງໆ ກະຄືແບບວ່າແຊບແຮງ ເຂົ້າກະເຂົ້າໃໝ່ອ່ອນໆຫັ້ນນະ ຊຸເຈົ້າ ແບບວ່າບໍ່ຢາກເວົ້າເລີຍ ແຕ່ກະເວົ້າໄປຈົນເບິດແລ້ວເນາະພີ່ນ້ອງ ປະມານນັ້ນແຫຼະ.